ນີ້ແມ່ນວິດີໂອການນຳສະເໜີວິທີການຝຶກອົບຮົມຂອງສູນແທກໂດ. ສູນແທກໂດມີຮູບການຝຶກອົບຮົມທີ່ພິເສດ ແລະ ແຕກຕ່າງຈາກສະຖາບັນອື່ນ, ຊຶ່ງສູນແທກໂດຈະນຳໃຊ້ວິທີການຝຶກອົບຮົມ. ໜຶ່ງ, ອາຈານຈະເປັນຜູ້ນຳພາໃນການຄົ້ນຄວ້າ, ດັ່ງນັ້ນ ອາຈານຈະເປັນຜູ້ແນະນຳ ແລະ ບັນຍາຍລວມ40%, ສ່ວນອີກ60%ແມ່ນມາຈາກການຄົ້ນຄວ້າເປັນກຸ່ມ ແລະ ໂຕຂອງນັກສຳມະນາກອນເອງ. ສອງ, ສຳມະນາກອນຈະຕ້ອງເປັນຜູ້ທີ່ຫ້າວຫັນ ແລະ ເປັນເຈົ້າການຮຽນຮູ້, ພ້ອມທັງມີສ່ວນຮ່ວມຖາມຕອບບັນຫາຕ່າງໆ ແລະ ເຂົ້າຮ່ວມການສົນທະນາກັບທຸກຄົນ. ສາມ, ຕະຫຼອດເວລາທີ່ອາຈານບັນຍາຍ, ມອບວຽກເປັນກຸ່ມ ແລະ ແລກປ່ຽນບົດຮຽນກັບນັກສຳມະນາກອນ ເພື່ອເຮັດໃຫ້ການຮຽນການສອນບໍ່ໜ້າເບື່ອ ແລະ ຮຽນງ່າຍກວ່າ. ດັ່ງນັ້ນ, ນັກສຳມະນາກອນຕ້ອງກຽມໂຕ ແລະ ຂຶ້ນນຳສະເໜີ. ສີ່, ບາງມື້ອາຈານອາດຈະໃຫ້ວຽກບ້ານ ຫຼື ບົດຝຶກຫັດເພື່ອໄປຄົ້ນຄວ້າຕອນຄ່ຳ, ດັ່ງນັ້ນ ສຳມະນາກອນຈະຕ້ອງໃຫ້ເວລາກັບຕົນເອງເຮັດວຽກບ້ານໃຫ້ເຕັມທີ່ ເພື່ອຈະໄດ້ເພີ່ມຄວາມເຂົ້າໃຈຕໍ່ບົດຮຽນຫຼາຍຂຶ້ນ. ຫ້າ, ນັກສຳມະນາກອນຈະໄດ້ມີສ່ວນຮ່ວມໃນການເປັນສິດເວນຮັບຜິດຊອບວຽກງານຕ່າງໆ ເຊັ່ນ ສ້າງບັນຍາກາດໃນຫ້ອງຮຽນກ່ອນການເລີ່ມຕົ້ນເຂົ້າສູ່ບົດຮຽນ, ເປັນຂົວຕໍ່ໃນການປະສານງານລະຫວ່າງນັກວິທະຍາກອນ ແລະ ນັກສຳມະນາກອນ, ເປັນເຈົ້າການໃນການແຈ້ງອາຈານກ່ຽວກັບວິທີການຮຽນການສອນໃຫ້ແທດເໝາະກັບບັນຍາກາດ, ສະຖານທີ່ ແລະ ຜູ້ເຂົ້າຮ່ວມຝຶກອົບຮົມ. ຫົກ, ສຳມະນາກອນຄວນຟັງ, ຈົດບັນທຶກ ແລະ ສອບຖາມ. ເຈັດ, ນັກສຳມະນາກອນຄວນເປີດໃຈໃຫ້ກວ້າງ ເພື່ອຮັບຟັງຄວາມຄິດເຫັນຂອງໝູ່ເພື່ອນ ແລະ ອາຈານ ທີ່ອາດຈະຂັດກັບຄວາມຄິດເຫັນຂອງທ່ານ ຫຼື ທ່ານອາດຈະຮູ້ສຶກແປກກັບຄວາມຄິດເຫັນເຫຼົ່ານັ້ນ, ແຕ່ຂໍໃຫ້ທ່ານຈົດຈຳໄວ້ເພື່ອພິຈາລະນາ, ເພາະມັນອາດຈະເປັນບົດຮຽນທີ່ດີແກ່ທ່ານໃນອະນາຄົດ. ພວກເຮົາຂໍອວຍພອນໃຫ້ທ່ານມ່ວນຊື່ນ ແລະ ປະສົບຜົນສຳເລັດໃນການຝຶກອົບຮົມຄັ້ງນີ້. ເທັກໂດ, ທະນາຄານຄວາມຮູ້ຂອງທ່ານ. ກົດລະບຽບຂອງການຝຶກອົບຮົມ. ເພື່ອເຮັດໃຫ້ການຝຶກອົບຮົມ, ການຮຽນ, ການສອນໄດ້ຮັບຜົນສຳເລັດ ແລະ ບັນລຸຕາມເປົ້າໝາຍ, ຂໍໃຫ້ທ່ານຈົ່ງປະຕິບັດຕາມກົດລະບຽບດັ່ງນີ້. ໜຶ່ງ, ກະລຸນາປິດໂທລະສັບ ຫຼື ເລືອກໃຊ້ລະບົບສັ່ນສະເທືອນ ເພື່ອບໍ່ໃຫ້ມີສຽງດັງລົບກວນ, ທັງເປັນການເສຍມາລະຍາດ ແລະ ສ້າງຄວາມລຳຄານໃຫ້ຄົນອື່ນ. ສອງ, ຖ້າທ່ານຕ້ອງການຮັບ ຫຼື ໂທລະສັບ, ກະລຸນາອອກໄປຂ້າງນອກ. ສາມ, ກະລຸນາຢ່າໃຊ້ຄອມພິວເຕີສ່ວນຕົວ ຫຼື ອຸປະກອນການສື່ສານອື່ນໆ ທີ່ເປັນການໃຊ້ສົ່ງຂໍ້ຄວາມ, ອີເມວ, ເຟສບຸກ, ລາຍ, ວອດແອັບ, ວີແຊັດ ແລະ ອື່ນໆ ໃນຫ້ອງຮຽນ. ສີ່, ກະລຸນາເຂົ້າຫ້ອງຮຽນຕາມເວລາທີ່ກຳນົດໄວ້. ຖ້າທ່ານຈຳເປັນຕ້ອງມາຊ້າ ຫຼື ຂາດ, ກະລຸນາແຈ້ງອາຈານດ້ວຍ. ຫ້າ, ກະລຸນາຢ່າສົນທະນາກັນໃນເລື່ອງທີ່ບໍ່ກ່ຽວກັບບົດຮຽນຈົນເກີນເຫດຢູ່ໃນຫ້ອງຮຽນ, ເພາະມັນເປັນການລົບກວນຄົນອື່ນ ແລະ ອາຈານ. ພວກເຮົາຂໍອວຍພອນໃຫ້ທ່ານມ່ວນຊື່ນ ແລະ ປະສົບຜົນສຳເລັດໃນການຝຶກອົບຮົມຄັ້ງນີ້. ເທັກໂດ, ທະນາຄານຄວາມຮູ້ຂອງທ່ານ. ຂໍ້ແນະນຳໃນການຝຶກອົບຮົມ. ເພື່ອໃຫ້ການຝຶກອົບຮົມດຳເນີນໄປຢ່າງມີບັນຍາກາດເບີກບານມ່ວນຊື່ນ ແລະ ສຳເລັດຜົນຕາມຄວາມມຸ່ງຫວັງຂອງທ່ານ ແລະ ອົງກອນ, ຕໍ່ໄປນີ້ຄືຂໍ້ແນະນຳ. ໜຶ່ງ, ຈົ່ງລັອກລົດຂອງທ່ານ ແລະ ຢ່າລືມກວດກາຄວາມປອດໄພຢ່າງອື່ນດ້ວຍ. ສອງ, ທ່ານຄວນສຶກສາປະຕູໜີໄຟຂອງອາຄານໃຫ້ດີ ເພື່ອຊອກຫາທາງເອົາຕົວລອດ ໃນກໍລະນີເກີດເຫດໃດໜຶ່ງທີ່ບໍ່ຄາດຄິດ. ສາມ, ສຳລັບຫ້ອງນ້ຳ, ທ່ານສາມາດສອບຖາມກັບທີມງານຈັດຝຶກອົບຮົມ ແລະ ຜູ້ຊ່ວຍຄູຝຶກໄດ້. ສີ່, ສຳລັບຊັບສິນມີຄ່າ ເຊັ່ນ ເຄື່ອງປະດັບ, ອຸປະກອນການສື່ສານ, ເງິນ, ຄຳ ແລະ ອື່ນໆ, ກະລຸນາຮັບຜິດຊອບເອງ. ຫ້າ, ການຝຶກອົບຮົມແມ່ນໂອກາດໜຶ່ງທີ່ທ່ານຈະໄດ້ແລກປ່ຽນຄວາມຄິດ ແລະ ປະສົບການກັບທ່ານອື່ນ. ກະລຸນາໃຊ້ເວລານີ້ເພື່ອຮຽນຮູ້ ແລະ ແລກປ່ຽນບົດຮຽນຊຶ່ງກັນແລະກັນ, ພ້ອມທັງສ້າງສາຍພົວພັນ ແລະ ມິດຕະພາບທີ່ດີງາມຮ່ວມກັນ, ເພາະໂອກາດເປັນຂອງທ່ານແລ້ວ. ພວກເຮົາຂໍອວຍພອນໃຫ້ທ່ານມ່ວນຊື່ນ ແລະ ປະສົບຜົນສຳເລັດໃນການຝຶກອົບຮົມຄັ້ງນີ້. ເທັກໂດ, ທະນາຄານຄວາມຮູ້ຂອງທ່ານ.